ດີ ສະບາຍດີເນາະ. ຄລິບວິດີໂອນີ້ແອດມິນຈະມາແນະນຳວິທີຢືນຢັນຕົວຕົນກະເປົາໄບແນນເນາະ ເພື່ອຊື້ຂາຍສະກຸນເງິນດິຈິຕອນເນາະ ຫຼືວ່າສະກຸນເງິນຄຣິບໂຕນັ້ນເອງເນາະ. ກ່ອນໄປຮັບຊົມຄລິບວິດີໂອນີ້ເນາະ ຝາກທຸກຄົນກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ ແລະ ກົດກະດິ່ງແຈ້ງເຕືອນເພື່ອບໍ່ພາດສິ່ງດີໆຄັ້ງຕໍ່ໄປ. ກ່ອນອື່ນເນາະ ໃຫ້ເຮົາໄປກົດເຂົ້າໄປເນາະ ບ່ອນເຂົ້າມາເຂົ້າສູ່ລະບົບເນາະ. ມັນຈະຊ້າໜ້ອຍໜຶ່ງເນາະ ແອັບໂຕນີ້ມັນຈະຄ້າຍຄືກັບເວັບໄຊເນາະ. ມັນເດ້ງແບບນີ້ເນາະ ໃຫ້ທຸກຄົນປ້ອນອີເມວຂອງທຸກຄົນເນາະ ໂຕທີ່ທຸກຄົນລົງທະບຽນມາແລ້ວເນາະ ແລ້ວໃຫ້ເຮົາກົດຕໍ່ໄປເລີຍ. ທີນີ້ເຮົາຈະທຳການເຂົ້າສູ່ລະບົບມັນກ່ອນເນາະ. ເມື່ອມັນເດ້ງແບບນີ້ເນາະ ໃຫ້ເຮົາໃສ່ລະຫັດຂອງເຮົາເລີຍ ໃສ່ລະຫັດຂອງເຮົາໂຕທີ່ເຮົາສ້າງມັນຂຶ້ນມາເນາະ. ແລ້ວກົດຕໍ່ໄປເລີຍ. ມັນຈະເດ້ງມາໜ້ານີ້ເນາະ ໃຫ້ເຮົາໃສ່ລະຫັດທອບກ່ອນເນາະ. ມັນຈະສົ່ງມາຢູ່ອີເມວທີ່ເຮົາສະໝັກເນາະ. ໃຫ້ເຮົາໄປຢູ່ອີເມວຂອງເຮົາເນາະ. ໃຫ້ເຮົາກົດເຂົ້າມັນເນາະ ສົ່ງຂໍ້ຄວາມມາຢູ່ໃນຫັ້ນ ໃຫ້ເຮົາກັອບປີ້ລິງມັນເນາະ ບໍ່ແມ່ນກັອບປີ້ ກັອບປີ້ລະຫັດເນາະ ແຕ່ວ່າເຮົາອ່ານໄປໃສກໍໄດ້ເນາະ. ເຮົາກໍລອກລິງມັນຈະງ່າຍ ແລະ ໄວກວ່າເນາະ. ແລ້ວກົດຄ້າງ ແລ້ວກົດວາງເລີຍ. ແບບນີ້ເນາະ ມັນຈະນີ້ເນາະ ໃຫ້ລໍຖ້າເນາະ ມັນກຳລັງຣີໂຫຼດເນາະ. ເມື່ອເຮົາເຂົ້າສູ່ສຳເລັດແລ້ວເນາະ ມັນຈະຂຶ້ນໜ້າຕ່າງແບບນີ້ເນາະ. ໃຫ້ເຮົາເຂົ້າໄປບ່ອນໃດກໍໄດ້ເນາະ ຢືນຢັນຕົວຕົນໂຕນີ້ເນາະ ຫຼືວ່າໄປບ່ອນນີ້ກໍໄດ້ເນາະ. ເຮົາຢືນຢັນຕົວຕົນກ່ອນ ເຮົາຈຶ່ງສາມາດຊື້ຂາຍໄດ້ເນາະ ໃນກະເປົາໄບແນນໂຕນີ້ເນາະ. ສອງປຸ່ມນີ້ເຮົາເຂົ້າໄປບ່ອນໃດກໍໄດ້ເນາະ ມັນຈະເດ້ງມາບ່ອນເຮົາຢືນຢັນຕົວຕົນຄືກັນເນາະ. ຖ້າຂອງຜູ້ໃດເນາະ ຍັງບໍ່ຂຶ້ນເປັນພາສາລາວເນາະ ໃຫ້ທຸກຄົນໄປບ່ອນນີ້ກ່ອນເນາະ. ໃຫ້ທຸກຄົນໄປປ່ຽນເປັນພາສາລາວກ່ອນເນາະ ໄປຢູ່ໂປຣໄຟໂຕນີ້ເນາະ ໂລໂກ້ໄບແນນໂຕນີ້ເນາະ ແລ້ວໄປບ່ອນຕັ້ງຄ່າອີກເນາະ ໃຫ້ເຮົາປ່ຽນເປັນພາສາລາວໃຫ້ເຂົ້າໃຈກ່ອນເນາະ. ທາງເທິງລົງມາເປັນແທັບທີສາມເນາະ ຖ້າເປັນພາສາອັງກິດທຸກຄົນຈະບໍ່ເຂົ້າໃຈເນາະ ບາງຄົນອາດຈະຮູ້ເນາະ. ແລ້ວໃຫ້ເຮົາເລື່ອນເນາະ ຊອກຄຳວ່າພາສາລາວເນາະ ແລ້ວກົດຕິກແບບນີ້ເນາະ ແລ້ວມັນຈະຣີໂຫຼດເນາະ ສຳເລັດມັນຈະຂຶ້ນເປັນພາສາລາວເລີຍ. ແລ້ວເຮົາກັບໄປຢືນຢັນຕົວຕົນຕໍ່ເນາະ. ກົດເຂົ້າໄປບ່ອນຢືນຢັນຕົວນີ້ເລີຍ. ໃຫ້ທຸກຄົນອົດຖ້າເນາະ ມັນຈະຍັງຣີໂຫຼດເນາະ. ໃຫ້ທຸກຄົນກົດເຂົ້າໄປບ່ອນນີ້ເນາະ ເຂົ້າມາຮັບການຢືນຢັນຕົວຕົນ. ແລ້ວຮອດໜ້ານີ້ເນາະ ຖ້າມັນຂຶ້ນເປັນ ລາວກໍແລ້ວໄປເນາະ. ຖ້າຂອງໃຜບໍ່ທັນຂຶ້ນ ໃຫ້ເຮົາກົດໄປບ່ອນນີ້ເນາະ ໃຫ້ເຮົາເລືອກເນາະ. ແບບນີ້ເນາະ ໃຫ້ເຮົາເລືອກ ເລື່ອນຊອກໃຫ້ເປັນລາວ ແລ້ວກົດເຂົ້າໄປເນາະ. ຖ້າຜູ້ໃດຂຶ້ນລາວ ຖືວ່າແລ້ວໄປເນາະ ແລ້ວກົດດຳເນີນງານຕໍ່ເນາະ. ມາຮອດໜ້ານີ້ເນາະ ໂຕນີ້ແມ່ນໃຫ້ເຮົາໃສ່ຊື່ຂອງເຮົາເນາະ ຕາມບັດປະຈຳໂຕເນາະ. ໂຕນີ້ເຮົາຈະມາຢືນຢັນດ້ວຍບັດປະຈຳຕົວເນາະ. ຖ້າໃຜມີພາສປອດກໍຢືນຢັນດ້ວຍພາສປອດກໍແຮ່ງດີເນາະ. ໃຫ້ເຮົາໃສ່ຊື່ຂອງເຮົາຕາມບັດປະຈຳຕົວຂອງເຮົາເລີຍເນາະ ໂຕນີ້ເນາະ. ແລ້ວຊື່ກາງໂຕນີ້ເຮົາບໍ່ຈຳເປັນໃສ່ກໍໄດ້ເນາະ ຊື່ກາງໂຕນີ້ເນາະ. ມີແຕ່ເຮົາໃສ່ຊື່ຂອງເຮົາໂຕທຳອິດ ແລ້ວໂຕສຸດທ້າຍເນາະ ເປັນນາມສະກຸນເນາະ. ໃຫ້ຂຽນເປັນພາສາລາວກໍໄດ້ເນາະ ບໍ່ຈຳເປັນຈະຕ້ອງໃສ່ເປັນພາສາອັງກິດເນາະ. ແລ້ວກົດດຳເນີນຕໍ່ເລີຍ. ແລ້ວໂຕນີ້ເນາະ ໃຫ້ເຮົາເລືອກພາກພື້ນເນາະ ຫຼືວ່າປະເທດນັ້ນເອງເນາະ ກໍແມ່ນລາວເນາະ ກົດໃສ່ອີກເນາະ ແລ້ວດຳເນີນງານຕໍ່. ແລ້ວໂຕນີ້ເນາະ ວັນເດືອນປີເກີດຂອງທ່ານເນາະ ໃສ່ຖືກຕ້ອງຕາມບັດປະຈຳຕົວເນາະ ຕາມບັດປະຈຳຕົວ ຫຼືວ່າຕາມພາສປອດຂອງເຮົານັ້ນເອງເນາະ. ຖ້າບໍ່ຖືກມັນຈະບໍ່ກົງກັນ ເຂົາຈະບໍ່ອະນຸມັດໃຫ້ເຮົາເນາະ. ແລ້ວກົດດຳເນີນຕໍ່ເລີຍ. ແມ່ນເລກເຮືອນເນາະ ທີ່ຢູ່ອາໄສເນາະ ຊອກຫາ ໃຫ້ເຮົາໃສ່ເລກເຮືອນກໍໄດ້ເນາະ ຫຼືວ່າເຮົາໃສ່ເສັ້ນທາງທີ່ເຮົາຢູ່ກໍໄດ້ເນາະ. ນີ້ແອດມິນກໍຈະໃສ່ເລກເຮືອນເນາະ. ໜ້ານີ້ເນາະ ໃຫ້ທຸກຄົນໃສ່ໂຕນີ້ແມ່ນສອງໂຕທຳອິດໂຕນີ້ເນາະ ເປັນລະຫັດໄປສະນີຂອງເຮົາເນາະ ແລ້ວໂຕນີ້ໃຫ້ໃສ່ເມືອງເນາະ. ແລ້ວວິທີເບິ່ງລະຫັດໄປສະນີເນາະ ແອດມິນຈະແປະລິງໄວ້ລຸ່ມວິດີໂອນີ້ຄືກັນເນາະ. ໃຫ້ກົດເບິ່ງດີໆ ແລ້ວຄ່ອຍໃສ່ເນາະ ຖ້າບໍ່ຖືກມັນຈະບໍ່ອະນຸມັດໃຫ້ເຮົາຄືກັນເນາະ. ເມືອງເນາະ ໃຫ້ໃສ່ເປັນພາສາລາວກໍໄດ້ເນາະ ບໍ່ຈຳເປັນຕ້ອງເປັນພາສາອັງກິດເນາະ. ເມື່ອເຮົາໃສ່ສຳເລັດແລ້ວເນາະ ໃຫ້ເຮົາກົດດຳເນີນຕໍ່ເລີຍ. ແລ້ວຮອດໜ້ານີ້ເນາະ ໃຫ້ເຮົາເລືອກເປັນຮູບແບບທີ່ເຮົາຕ້ອງການຢືນຢັນຕົວຕົນເນາະ ບັດປະຈຳຕົວ ຫຼືວ່າເຮົາມີໜັງສືຜ່ານແດນກໍດີເນາະ ໃບຂັບຂີ່ກໍໄດ້ເນາະ. ແອດມິນຈະຢືນຢັນດ້ວຍບັດປະຈຳຕົວເນາະ ແລ້ວກົດໝາຍຕິກ ແລ້ວກົດດຳເນີນງານຕໍ່ເລີຍ. ທີ່ມັນຈະແນະນຳການຖ່າຍເອກະສານເນາະ ໃຫ້ທຸກຄົນອ່ານເບິ່ງການແນະນຳຂອງເຂົາເນາະ ແລ້ວກົດດຳເນີນງານຕໍ່ເນາະ. ໂຕນີ້ອັບໂຫຼດເອກະສານເນາະ ແລ້ວໂຕນີ້ຖ້າທຸກຄົນຍັງບໍ່ຖ່າຍຮູບ ໃຫ້ເລືອກເປັນໂຕນີ້ເນາະ ຖ່າຍຮູບເລີຍ. ຖ້າມີແລ້ວໃຫ້ອັບໂຫຼດໂຕນີ້ເນາະ ໂຕທີ່ເຮົາ ເມື່ອມັນເດ້ງໜ້ານີ້ເນາະ ແອດມິນແນະນຳໃຫ້ທຸກຄົນຖ່າຍຮູບກ່ອນເນາະ ແລ້ວປັບຂະໜາດໃຫ້ເປັນ 10 ເມກາໄບເນາະ ແລ້ວກົດດຳເນີນງານຕໍ່ເນາະ. ໃຫ້ເຮົາຖ່າຍຮູບບັດປະຈຳຕົວຂອງເຮົາເນາະ ແລ້ວປັບຂະໜາດໃຫ້ເປັນ 10 ເມກາໄບກ່ອນເນາະ ແລ້ວກົດອັບໂຫຼດເລີຍ. ແບບນີ້ເນາະ ໃຫ້ເຮົາເລືອກຈາກອັລບັມບາດນີ້ເນາະ. ແລ້ວໃຫ້ທຸກຄົນໄປເລືອກຮູບທີ່ທຸກຄົນຖ່າຍກ່ອນໃສ່ເນາະ. ເມື່ອທຸກຄົນເລືອກແລ້ວເນາະ ກົດດຳເນີນງານຕໍ່ເລີຍ. ມັນຈະເດ້ງແບບນີ້ເນາະ ອັບໂຫຼດເອກະສານສຳເລັດເນາະ ກົດຖັດໄປ. ແລ້ວໜ້ານີ້ເນາະ ມັນຈະໃຫ້ເຮົາສະແກນໃບໜ້າເນາະ ໃຫ້ເຮົາຢືນຢັນຕົວຕົນ ແນະນຳຕາມເຂົາແນະນຳເນາະ ເຮັດເລີຍເນາະ. ທັບຕາເນາະ ຕາມມັນແນະນຳ. ແລ້ວລ້ຽວຊ້າຍລ້ຽວຂວາເນາະ. ເມື່ອມັນ ການຢືນຢັນສຳເລັດແລ້ວນະ ເຮົາກົດປິດເນາະ. ແລ້ວມັນຈະເດ້ງແບບນີ້ເນາະ ໃຫ້ເຮົາຢູ່ໃນສະຖານະການກວດສອບເນາະ ເຮົາຖ້າເນາະ. ເຮົາອ່ານເບິ່ງເຂົາແນະນຳເນາະ ພວກເຮົາຈະກຳລັງກວດສອບໃບໜ້າຂອງທ່ານ ຂໍຂອບໃຈ. ເວລາມັນຈະຢູ່ທີ່ປະມານມື້ໜຶ່ງເນາະ ມັນຈຶ່ງອະນຸມັດໃຫ້ເຮົານຳໃຊ້ເນາະ. ແລ້ວເຮົາໄປເບິ່ງເມື່ອມັນຜ່ານການຢືນຢັນຕົວຕົນແລ້ວເນາະ. ເມື່ອພວກເຂົາອະນຸມັດການຢືນຢັນຕົວຕົນຂອງເຮົາ ມັນຈະຂຶ້ນແບບນີ້ເນາະ ຢືນຢັນແລ້ວເນາະ ປົກກະຕິເນາະ. ແລ້ວເມື່ອເປັນແບບນີ້ເນາະ ຜ່ານການອະນຸມັດແລ້ວ ເຮົາສາມາດຊື້ຂາຍໄດ້ເນາະ. ຖ້າຄລິບວິດີໂອນີ້ມີປະໂຫຍດກັບທຸກຄົນແລ້ວ ຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ ແລະ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດສິ່ງດີໆເນາະ ໃນໂອກາດຕໍ່ໄປ.